ເຈົ້າ ສະບາຍດີ. ມື້ນີ້ເນາະ ເຮົາຈະມາສອນຕົວທີ່ເປັນການດຶງຂໍ້ມູນຈາກການປ້ຳໂປ້ ມາສະຫຼຸບເນາະວ່າພະນັກງານຫັ້ນນະ ມາວຽກຊ້າຈັກນາທີ ຫຼືວ່າເຮັດວຽກຈັກຊົ່ວໂມງໃນມື້ນັ້ນ. ຕົວນີ້ມັນສາມາດພັດທະນາໄປເຖິງເປັນການຄິດໄລ່ເງິນເດືອນກໍໄດ້ເນາະ, ແຕ່ຕົວນີ້ເຮົາມາເຮັດໃຫ້ມີແຕ່ການມາຊ້າ ແລະ ເຮັດວຽກຈັກຊົ່ວໂມງໃນມື້ນັ້ນ. ໂດຍຜູ້ທີ່ວ່າຖາມຕົວນີ້ມາເນາະ ແມ່ນຊື່ຕ້ອມ ລູກຊາຍກົກເນາະ ຈາກເຟສບຸກເນາະ ທີ່ເພິ່ນຕ້ອງການວ່າຢາກໃຫ້ເຮົາສະຫຼຸບຂໍ້ມູນພວກນີ້ ຕົວຢ່າງຕົວນີ້ເນາະ ເປັນການປ້ຳໂປ້ແຕ່ລະມື້ ມັນຈະເກັບຂໍ້ມູນແບບນີ້ໃຫ້ເຮົາ. ຕົວນີ້ເປັນການປ້ຳໂປ້ຂອງຕົວທີ່ເຮົາສະແກນເນາະ ມັນຈະເກັບແບບນີ້ ແຕ່ເຮົາດຶງອອກມາເຂົ້າເອັກເຊວ ມັນຈະເປັນແບບນີ້. ແລ້ວເພິ່ນວ່າຢາກໃຫ້ເຮົາສະຫຼຸບຂໍ້ມູນ ກໍຄືວ່າຕົວຢ່າງເຮົາມີເດືອນທີ 1 ຫຼືວ່າເດືອນທີ 2 ເຮົາຢາກສະຫຼຸບວ່າພະນັກງານຜູ້ນີ້ມາຊ້າເທົ່າໃດ ຫຼືວ່າລັອກອິນຈັກໂມງ ລັອກເອົາຈັກໂມງເນາະ. ແຕ່ຄັນເຮົາມາເບິ່ງຂໍ້ມູນເນາະ ມັນຈະເປັນແບບນີ້ ຂໍ້ມູນຂອງປ້ຳໂປ້ເນາະ ມັນຈະເກັບແບບ ຄືເວລາເຂົ້າ ແລະ ເວລາອອກ ເຮົາຕ້ອງປ້ຳສອງເທື່ອເນາະ, ປ້ຳຕອນເຊົ້າ ແລະ ປ້ຳຕອນແລງເນາະ ແລ້ວໃຫ້ມັນເກັບເວລາໃຫ້ເຮົາ. ແຕ່ຕົວນີ້ເພິ່ນປ້ອນຂໍ້ມູນເຂົ້າແຕ່ຕອນດຽວເນາະ ຄືຕອນເຊົ້າ. ແລະ ການທີ່ເຮົາຢາກໃຫ້ສະຫຼຸບຂໍ້ມູນທີ່ເພິ່ນຕ້ອງການ ເພິ່ນຕ້ອງການແບບໃດເນາະ ກໍຄືແບບນີ້ເນາະ ແບບນີ້ ເພິ່ນຕ້ອງການກໍຄືເພິ່ນຢາກໃຫ້ວ່າສະຫຼຸບວ່າ ເຂົ້າວຽກຈັກໂມງ, ອອກວຽກຈັກໂມງ, ມາຊ້າຈັກນາທີ ແລະ ຊົ່ວໂມງເຮັດວຽກໃນມື້ນັ້ນຈັກຊົ່ວໂມງ. ແລະ ໃຫ້ເຮົາສາມາດເລືອກໄດ້ເນາະ ຄືວັນທີທີ່ເຮົາຄົ້ນຄືຫາ ຄືວັນທີ 1 ເດືອນ 4 ທີ 1 ເດືອນ 4 ພະນັກງານຊື່ ຕົວທີ່ມາກເປັນຕົວສີສົ້ມນີ້ເນາະ ໝາຍເຖິງພະນັກງານທີ່ມາວຽກແລ້ວປ້ຳໂປ້ຖືກຕ້ອງເນາະ. ຄືບາງຄົນຈະມາຢູ່ ມັນຈະເຕືອນໄວ້ນີ້ເນາະວ່າ ລືມລັອກເອົາເກົ້າຄົນ ຄືພວກນີ້ເນາະ ລືມລັອກເອົາ. ສ່ວນລືມລັອກອິນບໍ່ມີເນາະ ມີແຕ່ລັອກເອົາຢ່າງດຽວ. ກໍຄືຜູ້ທີ່ປ້ອນຮັບຂໍ້ມູນຖືກເນາະ ມີຢູ່ແຕ່ສາມຄົນ ກໍຄືຫຍັງ ຜູ້ນີ້ແມ່ນຫຍັງ ວິລະກອນ ໄຊຍະວົງເນາະ ຄືວ່າຕ້ອມ ແມ່ນມາເຂົ້າວຽກຕອນຢູ່ 8 ໂມງປາຍ 20 ແລະ ອອກວຽກຢູ່ 4 ໂມງປາຍ 23 ມາຊ້າຢູ່ 20 ນາທີ. 20 ນາທີຕົວນີ້ແມ່ນຈະເອົາເປັນເວລາທີ່ເຮົາເຂົ້າວຽກເນາະ ເພາະວ່າເພິ່ນເຂົ້າວຽກ 8 ໂມງປົກກະຕິ, ຜູ້ນີ້ມາຊ້າ 20 ນາທີ ແລະ ຊົ່ວໂມງເຮັດວຽກໃນມື້ນັ້ນແມ່ນຢູ່ 7 ຊົ່ວໂມງ 3 ນາທີເນາະ. ສ່ວນວິທີການດຶງຂໍ້ມູນຈາກປ້ຳໂປ້ເຂົ້າມາຫາຕົວຕາຕະລາງຕົວນີ້ໄດ້ເນາະ ກໍຄືໃຫ້ເຂົ້າຫາຕົວນີ້ ຕົວນີ້ເນາະ ເປັນຕາຕະລາງທີ 1 ໝາຍເຖິງໃຫ້ເຮົາເອົາຂໍ້ມູນຂອງການປ້ຳໂປ້ມາວາງໃສ່ນີ້ເນາະ ທຸກໆເດືອນ. ຕົວຢ່າງ ສົມມຸດວ່າເຮົາຈະໄດ້ເດືອນໃດ ເຮົາກໍວາງໃສ່ ວາງໃສ່ເນາະ ວາງໃສ່. ຕົວນີ້ເຮົາຢາກໄດ້ວ່າເດືອນ 4 ເນາະ ເຮົາກໍເອົາມາວາງໃສ່ ມັນຈະຄິດໄລ່ເອງ. ແລ້ວຕົວນີ້ເປັນຖານຂໍ້ມູນທີ່ເຮົາເກັບວ່າພະນັກງານເນາະ ແລ້ວຕົວນີ້ເປັນການລາຍງານຜົນ ຫຼືວ່າຕົວເສີດຄົ້ນຫາແບບນີ້ເນາະ ຄົ້ນຫາວ່າຢາກໄດ້ວັນທີເທົ່າໃດ ຄົ້ນຫາເຂົ້າໄປ ມັນຈະບອກເອງ. ບໍ່ມີເນາະ ມື້ນີ້ບໍ່ມີຄົນມາວຽກ ນີ້ກໍບໍ່ມີ ນີ້ກໍບໍ່ມີເນາະ ວັນທີ 15 ວັນທີ 17 ບໍ່ມີເນາະ ວັນທີ 19 ມີເນາະ 19 ມີຢູ່ສອງຄົນເນາະ ປົກກະຕິເນາະ ເຂົ້າວຽກມາຊ້າ ຊົ່ວໂມງເຮັດວຽກ. ສ່ວນບັດນີ້ເຮົາມາເບິ່ງການວາງຂໍ້ມູນເນາະ ຕົວນີ້ເປັນຂໍ້ມູນທີ່ເຮົາວາງເນາະ ຕົວນີ້ສັງເກດວ່າຕົວນີ້ເປັນຫຍັງ ວັນທີ 1 ເດືອນ 4. ບັດນີ້ເຮົາເອົາຂໍ້ມູນທີ່ປ້ຳໂປ້ມາໃໝ່ເນາະ ເອົາຂໍ້ມູນປ້ຳໂປ້ ຕົວນີ້ຂໍ້ມູນປ້ຳໂປ້ ລອງເອົາເປັນເດືອນ 3 ເອົາຂໍ້ມູນຂອງເດືອນ 3 ຕົວຢ່າງ ເອົາຕົວນີ້ເນາະ ຂໍ້ມູນເດືອນ 3 ລາກທາສີຂອງຂໍ້ມູນປ້ຳໂປ້ ເອົາມາໃຫ້ໝົດເນາະ ຂອງເດືອນ 3 ເອົາມາໃຫ້ໝົດເລີຍ. ຫຼັງຈາກໄດ້ໝົດແບບນີ້ ແລ້ວກັອບປີ້ ແລ້ວມາຫາຂໍ້ມູນຕົວທີ່ເຮົາສ້າງ ສ້າງຕົວນີ້ເນາະ ສ້າງທີ່ວ່າໃຫ້ມັນລາຍງານໃຫ້ເຮົານີ້ ທາສີເອົາຂໍ້ມູນເກົ່ານີ້ ແລ້ວວາງທັບ ວາງທັບໄປເນາະ. ມັນຈະຖາມເນາະ ວາງທັບ. ຫຼັງຈາກເຮົາວາງທັບແລ້ວ ມື້ນີ້ເຮົາເຂົ້າມາຫາດາຕາເບສເຮົາ ມັນຈະເກັບໃຫ້ໝົດແລ້ວທຸກຢ່າງ. ແລ້ວເຂົ້າມາຕົວທີ່ລາຍງານຜົນ ລາຍງານຜົນ ຕົວຢ່າງຕົວນີ້ມັນເປັນ N ວາຊາເນາະ ຫຼືວ່າ N value ຫຼືວ່າມັນບໍ່ຖືກຜົນເນາະ ໝາຍເຖິງວ່າວັນທີຕົວນີ້ບໍ່ຖືກ ໃຫ້ເຮົາເລື່ອນໃໝ່. ມັນຈະອອກມາເປັນວັນທີ 1 ເດືອນ 3 ເມື່ອກີ້ເປັນເດືອນ 4 ເນາະ ມື້ນີ້ເດືອນ 3 ມັນຈະບອກເອງນີ້ເນາະ ມີແຕ່ຫຍັງ ລືມລັອກເອົາສອງຄົນ ຄືສອງຄົນນີ້ມາວຽກ ມີລືມລັອກເອົາ ລືມລັອກອິນເນາະ ລືມລັອກອິນ ໃສ່ແຕ່ລັອກເອົາເນາະ. ເຮົາປ່ຽນວັນທີໃໝ່ອີກ ວັນທີ 2 ເດືອນ 3 ມາຫຼາຍຄົນເນາະ ມາເກືອບຄົບເນາະ ແຕ່ວ່າລືມລັອກເອົາ ຂໍ້ມູນຈະບໍ່ເກັບໃຫ້. ຄັນເຮົາລັອກເອົາ ມັນຈະເກັບຂໍ້ມູນໃຫ້ເນາະວ່າມາຄົບ. ແລ້ວເລື່ອນມາອີກເນາະ ວັນທີ 3 ບໍ່ມີພະນັກງານມາ. ວັນທີ 4 ເນາະ ນີ້ ພະນັກງານມາວຽກຢູ່ສີ່ຄົນທີ່ປ້ອນຂໍ້ມູນຄົບ ແລ້ວມາຊ້າຢູ່ສີ່ຄົນເນາະ ແລະລືມລັອກເອົາຢູ່ຫົກຄົນ ຢູ່ນີ້ ໂອເຄເນາະ. ສຳລັບຄລິບນີ້ກໍຂໍຂອບໃຈຜູ້ສະໜັບສະໜູນຈາກຕ້ອມລູກສາຍກົງເນາະ ທີ່ສະໜັບສະໜູນຄລິບນີ້. ສ່ວນບັນຫາຕົວນີ້ເນາະ ເຮົາກໍແກ້ໄຂໃຫ້ໄດ້ແລ້ວເນາະ. ສຳລັບຄລິບນີ້ເຮົາກໍຂໍຈົບເທົ່ານີ້.